ສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໄດ້ມີຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຄັ້ງທີ 12 ໃນຫົວຂໍ້ການຈັດຕັ້ງປະຕິບັດເນື້ອໃນສີ່ຮ່ວມ ລະຫວ່າງແນວລາວສ້າງຊາດ, ສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນຂອງພັກ, ໂດຍໄດ້ຕີລາຄາສູງຕໍ່ການຮ່ວມມືລະຫວ່າງອົງການພາຄີ ທີ່ໄດ້ຫັນເອົາພະລັງແຮງສັງລວມເຂົ້າໃນການປັບປຸງຮາກຖານການເມືອງ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ. ພ້ອມກັນນັ້ນ, ພວກເຮົາກໍຍັງໄດ້ຮ່ວມກັນຄົ້ນຄວ້າຫົວຂໍ້ການສ້າງຂະບວນການຮັກຊາດ ແລະ ພັດທະນາໃຫ້ກາຍເປັນຜົນງານຕົວຈິງ ແລະ ຮ່ວມກັນສ້າງການຫັນປ່ຽນ ແກ້ໄຂຄວາມຫຍຸ້ງຍາກ ເພື່ອສ້າງລາຍຮັບຮ່ວມກັນ, ແນໃສ່ເຮັດໃຫ້ອົງການຈັດຕັ້ງມະຫາຊົນຂັ້ນຮາກຖານມີຄວາມເຂັ້ມແຂງ ແລະ ກຸ້ມຕົນເອງໄດ້ໃນລະດັບໜຶ່ງ. ຕະຫຼອດໄລຍະ 5 ປີຜ່ານມາ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຖືເອົາເນື້ອໃນຈິດໃຈຂອງສີ່ຮ່ວມ ເປັນເຂັມທິດເຍືອງທາງ ໃນການປະສານງານກັບສູນກາງແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ ແລະ ອົງການຈັດຕັ້ງມະຫາຊົນຂອງພັກຢ່າງສະເໝີຕົ້ນສະເໝີປາຍ, ໄດ້ຮ່ວມກັນໂຄສະນາສຶກສາອົບຮົມຂົນຂວາຍມະຫາຊົນໃນທຸກຊັ້ນຄົນ ແລະ ແຕ່ລະທ້ອງຖິ່ນ ເພື່ອສ້າງຄວາມເປັນເອກະພາບທາງດ້ານແນວຄິດ, ຮ່ວມກັນຕິດຕາມ, ກວດກາ, ສ່ອງແສງ ແລະ ໃຫ້ຄຳປຶກສາຢ່າງເຂັ້ມງວດ, ໂດຍອີງໃສ່ລັດຖະທຳມະນູນ, ກົດໝາຍວ່າດ້ວຍສະພາແຫ່ງຊາດ, ກົດໝາຍຂອງຫ້າອົງການພາຄີ ແລະ ໂດຍສະເພາະແມ່ນການຈັດຕັ້ງປະຕິບັດຂໍ້ກຳນົດ 01/ຄລສພ ວ່າດ້ວຍລະບຽບການຕິດຕາມກວດກາຂອງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ ຕໍ່ອົງການອຳນາດລັດ ເພື່ອຮັບປະກັນຄວາມໂປ່ງໃສ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນ. ພ້ອມກັນນັ້ນ, ໄດ້ຮ່ວມກັນຄົ້ນຄວ້າຫົວຂໍ້ການສ້າງຂະບວນການຮັກຊາດ ແລະ ພັດທະນາໃຫ້ກາຍເປັນຜົນງານຕົວຈິງ ແລະ ຮ່ວມກັນສ້າງການຫັນປ່ຽນແກ້ໄຂຄວາມຫຍຸ້ງຍາກ ເພື່ອສ້າງລາຍຮັບຮ່ວມກັນ, ແນໃສ່ເຮັດໃຫ້ອົງການຈັດຕັ້ງມະຫາຊົນຂັ້ນຮາກຖານມີຄວາມເຂັ້ມແຂງ ແລະ ກຸ້ມຕົນເອງໄດ້ໃນລະດັບໜຶ່ງ. ຜົນສຳເລັດທີ່ພົ້ນເດັ່ນ ແມ່ນພວກເຮົາສາມາດຫັນເອົາພະລັງແຮງຂອງແຕ່ລະອົງການມາເປັນພະລັງສັງລວມ ໃນການປັບປຸງ ແລະ ກໍ່ສ້າງຮາກຖານການເມືອງ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ. ຈາກການເຄື່ອນໄຫວຕົວຈິງ, ພວກເຮົາເຫັນໄດ້ວ່າ ເມື່ອໃດທີ່ອົງການພາຄີມີຄວາມເປັນເອກະພາບ ແລະ ຮ່ວມກັນເຄື່ອນໄຫວ, ເມື່ອນັ້ນຄວາມເຊື່ອໝັ້ນຂອງມະຫາຊົນຕໍ່ກັບແນວທາງຂອງພັກ ກໍຍິ່ງໄດ້ຮັບການເພີ່ມທະວີ, ສ້າງໃຫ້ເກີດຄວາມສະຫງົບ ແລະ ຄວາມສາມັກຄີທີ່ແໜ້ນແກ່ນ ຈາກຕົວເມືອງສູ່ຊົນນະບົດ. ດ້ານຂະບວນການ ໄດ້ຮ່ວມກັນສ້າງກິດຈະກຳທີ່ເປັນຮູບປະທຳ ເຊັ່ນ ຂະບວນການຍ່າງເພື່ອສຸຂະພາບ, ຂະບວນການກິລາຕ່າງໆ, ການຊ່ວຍເຫຼືອສັງຄົມ, ເຊິ່ງໄດ້ສະແດງໃຫ້ເຫັນເຖິງພະລັງຄວາມສາມັກຄີທີ່ເປັນປຶກແຜ່ນ, ໄດ້ຮ່ວມກັນລົງໃກ້ຊິດຕິດແທດກັບຮາກຖານ ເພື່ອສຶກສາອົບຮົມກຳມະກອນ, ໄວໜຸ່ມ, ເຍົາວະຊົນ ແລະ ແມ່ຍິງ ໃຫ້ຫ່າງໄກຈາກສິ່ງເສບຕິດ ແລະ ປາກົດການຫຍໍ້ທໍ້ໃນສື່ສັງຄົມອອນລາຍ. ນອກຈາກນັ້ນ, ຍັງໄດ້ຮ່ວມກັນສ້າງຫ້ອງການປະສານງານສາມອົງການຈັດຕັ້ງມະຫາຊົນ ຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ແລະ ມີແຜນທີ່ຈະສືບຕໍ່ສ້າງຢູ່ບັນດາເຂດເສດຖະກິດພິເສດອື່ນໆໃນຕໍ່ໜ້າ. ບົນພື້ນຖານຄວາມສາມັກຄີດັ່ງກ່າວ, ເວົ້າສະເພາະສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຍຶດໝັ້ນໃນການຜັນຂະຫຍາຍມະຕິ 04 ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໃຫ້ກາຍເປັນຂະບວນການບຸກຂອງຊາວໜຸ່ມ. ພວກເຮົາໄດ້ຫັນປ່ຽນຈາກການໂຄສະນາມາເປັນການສ້າງເສດຖະກິດ ກິດຈະກຳທີ່ສ້າງລາຍຮັບຕົວຈິງ ໂດຍການຮ່ວມມືກັບຫຼາຍພາກສ່ວນ, ບໍ່ວ່າຈະເປັນທັງພາກລັດ, ເອກະຊົນ, ທັງພາຍໃນ ແລະ ຕ່າງປະເທດ, ເພື່ອສ້າງວຽກເຮັດງານທຳໃຫ້ຊາວໜຸ່ມຢູ່ພາຍໃນປະເທດ, ເພື່ອແກ້ໄຂບັນຫາແຮງງານທີ່ເຄື່ອນຍ້າຍ, ການແຕ່ງດອງກ່ອນໄວອັນຄວນ, ສຸຂະພາບຈະເລີນພັນ, ການສ້າງອາຊີບ, ເປັນການປະກອບສ່ວນເຮັດໃຫ້ຊາວໜຸ່ມກາຍເປັນກຳລັງແຮງໃນການຜະລິດທີ່ທັນສະໄໝ, ມີລະບຽບວິໄນ ແລະ ມີຈິດໃຈຮັກຊາດ, ເພື່ອເປັນເສົາຄ້ຳທີ່ເຂັ້ມແຂງໃຫ້ແກ່ເສດຖະກິດແຫ່ງຊາດໃນໄລຍະໃໝ່. ເພື່ອສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີ ແລະ ຍົກສູງບົດບາດຂອງອົງການພາຄີໃນຕໍ່ໜ້າໃຫ້ມີຄວາມເຂັ້ມແຂງຄື ເພີ່ມທະວີການສຶກສາອົບຮົມການເມືອງແນວຄິດ ຕິດພັນກັບການປຸກລະດົມການພັດທະນາ, ຕ້ອງໄປຄຽງຄູ່ກັບການສ້າງຈິດສຳນຶກ, ຕິດພັນກັບສີ່ເນື້ອໃນ, ສີ່ຄາດໝາຍ, ຂະບວນການຮັກຊາດພັດທະນາ ແລະ ຫັນລົງສູ່ຮາກຖານ, ໂດຍການໂຄສະນາປຸກລະດົມເຂົ້າຮ່ວມທຸກຂະບວນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຫັນການສະໜອງແຮງງານໃຫ້ກາຍເປັນຍຸດທະສາດການສ້າງຄົນ, ສ້າງໂອກາດໃຫ້ແກ່ຊາວໜຸ່ມພວກເຮົາ, ບໍ່ພຽງແຕ່ຊອກຫາແຮງງານໃຫ້ໂຮງງານເທົ່ານັ້ນ, ແຕ່ຕ້ອງເນັ້ນການພັດທະນາສີມືແຮງງານທີ່ມີວິໄນ, ມີຈິດສຳນຶກທີ່ດີ ແລະ ຍົກລະດັບຂີດຄວາມສາມາດໃຫ້ທັນຍຸກ, ເຮັດໃຫ້ເຂົາເຈົ້າສາມາດເຂົ້າເຖິງຕຳແໜ່ງງານທີ່ມີຢູ່ຈິງໃນຕະຫຼາດແຮງງານ, ໂດຍຜ່ານການຮ່ວມມືຢ່າງໃກ້ຊິດກັບບັນດາບໍລິສັດທີ່ມີການຮ່ວມມືກັບສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຍູ້ແຮງການຫັນເປັນດິຈິຕອນ ເພື່ອເຊື່ອມຈອດຂໍ້ມູນຊາວໜຸ່ມກັບຕະຫຼາດແຮງງານ ແລະ ການນຳໃຊ້ເຕັກໂນໂລຊີເຂົ້າໃນວຽກງານສື່ມວນຊົນໃຫ້ທັນກັບຍຸກສະໄໝ ແລະ ປະສານສົມທົບກັບອົງການພາຄີ ເພື່ອສ້າງເປັນໂຄງການຈຸດສຸມ ເປັນຕົ້ນ ໂຄງການສ້າງເສດຖະກິດຄອບຄົວໃຫ້ເຂັ້ມແຂງ, ການຮັກສາສິ່ງແວດລ້ອມສີຂຽວ, ສົ່ງເສີມວັດທະນະທຳອັນດີງາມຂອງຊາດ, ການແກ້ໄຂປາກົດການຫຍໍ້ທໍ້ໃນກຸ່ມໄວໜຸ່ມ, ການສ້າງອາຊີບໝັ້ນຄົງ ແລະ ອື່ນໆ ໃຫ້ກາຍເປັນສັນຍະລັກແຫ່ງຄວາມສາມັກຄີ ແລະ ເປັນຄູ່ຮ່ວມງານທີ່ຊື່ສັດບໍລິສຸດກັບແນວລາວສ້າງຊາດ ແລະ ບັນດາອົງການພາຄີ ເພື່ອຮ່ວມກັນສ້າງຂະບວນການສີ່ຮ່ວມໃຫ້ມີຜົນສຳເລັດໃໝ່ທີ່ຍິ່ງໃຫຍ່ກວ່າເກົ່າ.